ເອົາ ສະບາຍດີພີ່ນ້ອງ ມື້ນີ້ກະມາແປກໆນະພີ່ນ້ອງເອີຍ. ມື້ນີ້ຊິເອົາພິທີການຈ້ຳຜີຂອງຊົນເຜົ່າບລູມາຝາກພີ່ນ້ອງນະ. ພໍສົມບູນກະມາຮ່ວມງານນຳເຂົາເຈົ້າໜ້ອຍໜຶ່ງນະ. ພິທີນີ້ຈະເປັນພິທີທີ່ວ່າຫຍຸ້ງຍາກນະພີ່ນ້ອງເອີຍ ມັນຈະມີຫຼາຍຂັ້ນຕອນນະ. ຖ້າວ່າຖ່າຍເບິດຄລິບນີ້ຄືຊິຍາວຂະໜາດພີ່ນ້ອງ ມັນຈະຕົກຢູ່ 5-6 ຊົ່ວໂມງຈັ່ງຊິແລ້ວ. ແຕ່ວ່າບໍ່ສົມບູນຈະຍ້ອນຍັດຕັດຕອນເອົາພີ່ນ້ອງ ແຕ່ບໍ່ຮູ້ວ່າຊິທັນຂັ້ນຕອນຕົວໃດຕອນນີ້ນະ. ເຂົາເຈົ້າຈ້ຳແຕ່ມື້ຄືນນີ້ ບໍ່ສົມບູນກຳລັງລົງມາຕອນເຊົ້ານີ້ພີ່ນ້ອງ. ມີແຕ່ວ່າຂຶ້ນໄປເບິ່ງນຳກັນຢູ່ເທິງເຮືອນພີ່ນ້ອງ. ເຮືອນທີ່ວ່າເພິ່ນເຮັດຮີດເຮັດຄອງນີ້ແມ່ນເປັນເຮືອນຫຼັງນີ້ພີ່ນ້ອງ ເປັນເຮືອນຂອງຍາດທາງພໍ່ຕາບໍ່ສົມບູນກະແມ່ນພີ່ນ້ອງ ເປັນຍາດຕິພີ່ນ້ອງໃກ້ໆກັນນັ້ນແຫຼະ. ບໍ່ສົມບູນກະລົງມາເບິ່ງນຳເພິ່ນພີ່ນ້ອງ ມາເບິ່ງຮີດຄອງປະເພນີນຳເພິ່ນວ່າເຂົາເຈົ້າເຮັດແນວໃດນະພີ່ນ້ອງ. ເຮືອນທີ່ເຂົາເຈົ້າຈ້ຳນະພີ່ນ້ອງ ມັນຈະມີເຄື່ອງໝາຍແບບນີ້ດອກນະ. ຖ້າວ່າເຂົາເຈົ້າຈ້ຳງົວ ເຂົາຈະມັດງົວໄວ້ນີ້ແຫຼະພີ່ນ້ອງເອີຍ ມັດໄວ້ຕິດກັບຫຼັກທີ່ເຂົາເຈົ້າຈ້ຳເລີຍນະພີ່ນ້ອງເອີຍ. ອັນນີ້ກະເປັນຮີດທີ່ວ່າບໍ່ເຄີຍເຫັນກະແມ່ນພີ່ນ້ອງ. ຊົນເຜົ່າບລູນີ້ຮີດຄອງເຂົາເຈົ້າຈະຫຼາຍນະພີ່ນ້ອງເອີຍ. ແຕ່ວ່າສິ່ງທີ່ຄ້າຍຄືກັນນີ້ຄືເຄື່ອງໝາຍນີ້ແຫຼະພີ່ນ້ອງ ເຄື່ອງໝາຍຫາງຜີນີ້ນະ. ເຮືອນໃດເຍົາແລ້ວແມ່ນຈະມີເຄື່ອງໝາຍຫາງຜີຕົວນີ້ນະພີ່ນ້ອງ. ຢູ່ທາງຂຶ້ນເຮືອນນີ້ກະຈະມີທີມງານເຂີຍ ຫຼືວ່າພໍ່ຄົວພີ່ນ້ອງ ທີ່ວ່າກະກຽມເຮັດເຄື່ອງເຍົາທີ່ຈະຂຶ້ນໄປເຍົາໄປຈ້ຳຢູ່ເທິງເຮືອນພີ່ນ້ອງ. ສ່ວນຫຼາຍເຂົາເຈົ້າຈະມອບໃຫ້ຜູ້ຊາຍດອກ ຜູ້ຍິງເຂົາເຈົ້າຈະບໍ່ມາມີສ່ວນກ່ຽວຂ້ອງທາງດ້ານການແຕ່ງກິນແຕ່ງຢາກນະ. ເຮັດວຽກເຮັດງານແຕ່ງຢູ່ຄົວກິນນີ້ ສ່ວນຫຼາຍມີແຕ່ຜູ້ຊາຍນະພີ່ນ້ອງ. ວ່າສົມມຸດຈະພາພີ່ນ້ອງຂຶ້ນເບິ່ງຢູ່ເທິງເຮືອນນະ ບໍ່ຮູ້ວ່າຊິທັນຂັ້ນຕອນຕົວໃດເດີພີ່ນ້ອງເດີ. ຂຶ້ນມາຮອດເທິງເຮືອນນີ້ກໍຖືວ່າທັນຂັ້ນຕອນ ຕອນທີ່ເຂົາເຈົ້າຈ້ຳໄກ່ພີ່ນ້ອງ. ອັນນີ້ເປັນຂັ້ນຕອນທີ່ວ່າເອົາໄກ່ມາໄຫວ້ກ່ອນເດີພີ່ນ້ອງເດີ ບໍ່ແມ່ນວ່າໄຫວ້ງົວ ເພາະວ່າໃນຊ່ວງນີ້ນັ້ນ ງົວນະເພິ່ນກຳລັງດັງໄຟ ກຳລັງຊິຄົວນະພີ່ນ້ອງ. ມີແຕ່ວ່າຊ່ວງນີ້ນະເພິ່ນໄຫວ້ໄກ່ກ່ອນ ໄຫວ້ໄກ່ມັນກໍສະແດງເຖິງຜີທີ່ວ່າເປັນຜີນ້ອຍພີ່ນ້ອງ ບໍ່ແມ່ນຜີໃຫຍ່ນະ. ຖ້າວ່າຜີໃຫຍ່ ຜີເຈົ້າກົກເຈົ້າເຫຼົ່າຫັ້ນ ເຂົາເຈົ້າຈະເອົາງົວເຂົ້າໄປໄຫວ້ ແຕ່ວ່າຕອນນີ້ນັ້ນ ເຂົາເຈົ້າຈະໄຫວ້ຜີນ້ອຍກ່ອນພີ່ນ້ອງ ຜີນ້ອຍ ຜີໃນເຮືອນ. ການໄຫວ້ຜີນ້ອຍ ຜີໃນເຮືອນນີ້ກະສຳຄັນເດ້ພີ່ນ້ອງ. ຖ້າວ່າໝໍເຍົາແຕ່ງເຄື່ອງບໍ່ຖືກຕ້ອງຕາມຮີດຄອງຂອງຜີນ້ອຍ ຜີໃນເຮືອນ ເຈົ້າຂອງເຮືອນກໍຈະມີອັນເປັນໄປໃນພີ່ນ້ອງເອີຍ. ໃຫ້ເປັນຄວາມເຊື່ອອີກອັນໜຶ່ງນະພີ່ນ້ອງ. ຖ້າວ່າໝໍເຍົາເຮັດແຕ່ງເຄື່ອງ ເຄື່ອງໄຫວ້ ເຄື່ອງຈ້ຳ ຄົບເຄື່ອງໃນພິທີຂອງເຂົາເຈົ້າ ກໍຈະເຮັດໃຫ້ເຈົ້າຂອງເຮືອນຢູ່ດີມີແຮງນະພີ່ນ້ອງ. ແຕ່ຖ້າວ່າແຕ່ງບໍ່ຄົບເຄື່ອງຫັ້ນ ເຈົ້າຂອງເຮືອນກໍຈະມີອັນເປັນໄປ ຫຼືວ່າເຈັບປ່ວຍໃນພາຍພາກໜ້າພີ່ນ້ອງ. ຕອນນີ້ກະຜີຢູ່ໃນເຮືອນນີ້ກຳລັງເຂົ້າສິງຮ່າງຜູ້ຍິງຄົນນີ້ພີ່ນ້ອງ. ຜູ້ຍິງຄົນນີ້ນະເປັນເຈົ້າຂອງເຮືອນພີ່ນ້ອງ ເປັນແມ່ເຮືອນ. ຖືວ່າພິທີທີ່ເຂົາເຈົ້າເຮັດໃນມື້ນີ້ມີອັນຜິດພາດຂຶ້ນໜ້ອຍໜຶ່ງນະພີ່ນ້ອງ. ຖ້າວ່າມີອັນຜິດພາດ ຜີກໍຈະມາສິງຮ່າງຜູ້ຍິງຄົນນີ້ ຈະຮ້ອງໄຫ້ ແລ້ວກໍຈະເວົ້າເປັນພາສາຂອງເຂົາເຈົ້າ ເພື່ອຮຽກຮ້ອງຕ້ອງການສິ່ງທີ່ໄຫວ້ທີ່ຈ້ຳໃຫ້ມັນຖືກຕ້ອງຕາມເພິ່ນຕ້ອງການນະພີ່ນ້ອງ. ຖ້າວ່າເຮັດບໍ່ຖືກ ຜີກໍຈະສິງຜູ້ຍິງຄົນນີ້ແຮງຂຶ້ນເລື້ອຍໆ ພີ່ນ້ອງ ຈົນເຖິງຂັ້ນວ່າເຈັບໄຂ້ໄດ້ປ່ວຍ. ຍອມໃຫ້ເຮົາເລີຍ. ອັນນີ້ເຂົາເຈົ້າເຮັດຂວັນບໍ່? ເຮັດຫຍັງ? ເອີ້ນຂວັນບໍ່? ເຮົາເຮັດແບບນີ້ ເຮົາບໍ່ແມ່ນ ຄືແບບນີ້. ອັນລາວເປັນຫຍັງຊັ້ນ ແມ່ເຖົ້ານີ້? ນີ້ບໍ່? ຜີເດ້. ເພາະມັນ ອ້າຍນ້ອງຄິງມັນວ່າມັນບໍ່ຢາກ ເຫັນຜີເວົ້າ. ຖືວ່າຕອນນີ້ຖືວ່າຜີເຂົ້າລາວບໍ່ນີ້? ຜີເຮືອນກະແລັງນີ້. ມາເຂົ້າແມ່ເຖົ້ານີ້ເນາະ. ເຂົ້ານີ້ ແມ່ນບໍ່? ຜີເຮືອນມັນນີ້. ຕອນນີ້ກໍຖືວ່າ ແບບວ່າຜີນີ້ມາສິງຮ່າງຜູ້ຍິງຄົນນີ້ນະພີ່ນ້ອງ. ອັນນີ້ກໍ ບ່າວສົມບູນກໍບໍ່ເຄີຍເຫັນຈັກເທື່ອດອກພີ່ນ້ອງ ແຕ່ວ່າ ມາຮ່ວມງານນຳເຂົາເຈົ້າ ກໍເຫັນພິທີແປກໆນະພີ່ນ້ອງ ກໍເລີຍອະທິບາຍບໍ່ຄ່ອຍຖືກນະພີ່ນ້ອງ. ເຮັດຈັ່ງໃດຊິເຊົາບັດນີ້? ຄືຜີເຂົ້າ ເຮັດໃດຊິເຊົາ? ເຂົາເຈົ້າເອົາເຫຼົ້າໃຫ້ບໍ່ຈັ່ງເຊົາ? ຫຶ? ຂອງມັນກິນເຫຼົ້າໃຫ້ກ່ອນ. ເອີ ເພິ່ນກິນເຫຼົ້າແລ້ວກໍເຊົາບໍ່? ບໍ່ເຊົາເດ້. ຍັງຢູ່ບໍ່? ຍັງ. ເອົາຫຍັງເຮັດມັນເຊົາ? ນີ້ ຮ້ອຍກິນເຫຼົ້າໃຫ້ມັນເບິດ. ເອີ ຮ້ອຍເຂົາຂ້າງົວເລີຍ. ເຫຼົ້າໃຫ້ເບິດແລ້ວ ອັນນີ້ ຜູ້ຍິງນີ້ກໍເຊົາບໍ່? ແມ່ເຖົ້າແລ້ວກໍເຊົາບໍ່? ເຊົາ. ເອີ ຈັບໄປເຫຼົ້າມັນເຮັດນີ້ລະໄດ້ ເຫັນ. ເອີ ຍັງບໍ່ແລ້ວນີ້. ຍັງບໍ່? ເອີ ໂຕງົວມັນ ໂຕງົວມັນ ເຂົາຍັງບໍ່ຈ້ຳຜີ ໂຕງົວຍັງບໍ່ໄດ້ເຮັດ. ຈ້ຳຜີນະ ຈ້ຳຜີມັນ ວ່າມັນເຂົາເຮັດງົວນີ້ກໍຈ້ຳຜີເທື່ອໜຶ່ງອີກ. ບໍ່? ແລ້ວ ເອີ ຈັກປະມານ 2 ຊົ່ວໂມງແລ້ວບໍ່? 2 ຊົ່ວໂມງ ນີ້ບໍ່? ເອີ ເຮັດແລ້ວພິທີ ນີ້ບໍ່? ບໍ່ຮອດຊົ່ວໂມງປາຍ. ຊົ່ວໂມງປາຍ. ເອີ ຖືວ່າຈ້ຳແຕ່ເຊົ້າມານີ້ເນາະ ອັນນີ້ ຕັ້ງແຕ່ດຶກໆ ແຕ່ 6 ໂມງພີ່ນ້ອງ. ນີ້ຊົ່ວໂມງປາຍຈັກໜ້ອຍ ງົວອີກກໍຕ່າງຫາກນັ້ນ. ໄກ ໄກ. ເອົາເມຍສອງ. ຕອນນີ້ຫັ້ນຈ້ຳເອົາໄກ່ກ່ອນບໍ່? ເອີ ຈ້ຳໄກ່ບໍ່ຕອນນີ້? ເອີ ແລ້ວຈ້ຳນີ້ລະກິນໄກ່ກ່ອນ. ເອີ ເຂົາເຮັດງົວມາ ບໍ່ແລ້ວ ບໍ່ແລ້ວ ເອົາງົວມາຈ້ຳຫຼັງອີກ. ຈ້ຳຫຼັງອີກຕ່າງຫາກ. ມັນມີເລືອດເດ້. ເອີ ເລືອດເຂົາໃສ່ກັນນະ ແລ້ວເຂົາຈ້ຳຜີ. ເອີ ເບິ່ງຍາວມາເທົ່າໃນອະບອນຢູ່ພຸ້ນ. ຜີເຂົ້າ ເຂົາຍັງບໍ່ໄດ້ຈ້ຳມັນ ຜີເຂົ້າເດ້. ແມ່ນບໍ່? ເອີ ນີ້ອັນນະ ຜີນີ້ ຜີນີ້ ຜີແຕ່ເຮືອນກະແລ້ງ. ເອີ ຜີກະແລ້ງເດ້ ເຂົາຈ້ຳ. ຜີເຄີຍ. ເອີ ອັນນີ້ແມ່ນຫິ້ງຜີເດີພີ່ນ້ອງເນາະ. ເທິງໆນີ້ແມ່ນຫິ້ງຜີ ເຂົາເຈົ້າໄຫວ້. ມື້ນີ້ກໍຖືວ່າມີຫຼາຍຜີເຕີບພີ່ນ້ອງ ມີຜີພໍ່ຜີແມ່ ຜີເສື້ອ ແລ້ວກໍຈັ່ງກ້າມາໃສ່ໄຫວ້ຜີຢູ່ເຮືອນຕົວເອງເດ້ພີ່ນ້ອງເນາະ. ມີຫຼາຍຂັ້ນຕອນ. ອັນນີ້ຖືວ່າເປັນຮີດຄອງທີ່ຊັບຊ້ອນທີ່ສຸດນະຕົວນີ້ ເພາະວ່າວິທີການຈ້ຳນີ້ ຈ້ຳແຕ່ມື້ຄືນນີ້ຈົນຮອດຍາມມື້ເຊົ້າຍັງບໍ່ແລ້ວ. ຕອນນີ້ກໍຍັງຢູ່ໃນຂະບວນການຈ້ຳກຳໄກ່ພີ່ນ້ອງ ຈັກໜ້ອຍຈ້ຳງົວ ຮອບສຸດທ້າຍ. ເອີ ສັ່ນເຮັດຫຍັງຕົວນີ້ ສັ່ນເຮັດຫຍັງ? ກະດິ່ງ. ເອີ ກະດິ່ງ ສັ່ນເຮັດຫຍັງ? ຈ້ຳຜີ. ເອີ ນີ້ຮີດໃຫຍ່ນີ້ ກໍຮຽກວ່າເປົ່າປີ ບໍ່ມີເປົ່າປີ. ບໍ່ມີເດ້ເປົ່າປີ. ເອີ ຊົນເຜົ່າບະລູນີ້ພີ່ນ້ອງ ຮີດຄອງເຂົາເຈົ້ານີ້ຈະສະຫຼັບຊັບຊ້ອນກັນເດ້. ບາງເຮືອນກໍຈະເຮັດໄປຕ່າງແບບນີ້ ແລະ ບາງເຮືອນກໍຈະເຮັດໄປຕ່າງອີກນະພີ່ນ້ອງ. ທຸກໆເຮືອນຖືວ່າເຮັດວິທີການເຍົາຈະບໍ່ຄ້າຍ ຈະບໍ່ຄືກັນພີ່ນ້ອງ ຈະແຕກຕ່າງກັນ. ສິ່ງທີ່ຄ້າຍກັນມີພຽງແຕ່ເຄື່ອງໝາຍໃນການເຍົາ ແລະ ເຄື່ອງໄຫວ້ເທົ່ານັ້ນພີ່ນ້ອງ. ແຕ່ສຳລັບພິທີການເຮັດອີ່ຫຍັງຕ່າງໆນີ້ ມັນຈະແຕກຕ່າງກັນພີ່ນ້ອງ. ມັນຈະຂຶ້ນຢູ່ກັບບັນພະບຸລຸດຂອງເຈົ້າທີ່ວ່າພາເຮັດມາ. ເວົ້າເລື່ອງຮີດຄອງຂອງຊົນເຜົ່າບລູນີ້ ເຂົາເຈົ້າຈະບໍ່ຈຳກັດ ເຮັດໄປຕາມແບບຄືສາສະໜາພຸດພີ່ນ້ອງ ມັນຈະບໍ່ຄ້າຍຄືສາສະໜາພຸດເຮົາ ເຂົາຈະໄປແບບສະໄຕຂອງເຂົາ ແລ້ວກະເຂົາຈະໄປແບບຄວາມຊິນເຄີຍ ຄືພໍ່ແມ່ ຫຼືວ່າບັນພະບຸລຸດເຂົາເຈົ້າທີ່ວ່າພາເຮັດແຕ່ກ່ອນນະພີ່ນ້ອງ.ໃນທຸກໆພິທີ ທຸກໆຂັ້ນຕອນນີ້ພີ່ນ້ອງ ໝໍເຍົາ ໝໍຈ້ຳ ເຂົາເຈົ້າຈະສັງເກດເບິ່ງເຈົ້າຂອງເຮືອນນຳພີ່ນ້ອງ ເພາະວ່າຖ້າເຂົາເຈົ້າເຮັດຜິດຮີດຜິດຄອງໄປໜ້ອຍໜຶ່ງ ຜີຈະມາຕ້ອງມາສູນເຈົ້າຂອງເຮືອນເວລານັ້ນເລີຍພີ່ນ້ອງ. ອັນນີ້ຖືວ່າເປັນຄວາມເຄັດຍຳ ຖືວ່າເປັນສິ່ງທີ່ໜ້າອັດສະຈັນກໍແມ່ນພີ່ນ້ອງ ຖືວ່າເປັນສິ່ງທີ່ເຫຼືອເຊື່ອກໍແມ່ນພີ່ນ້ອງເອີຍ. ເພາະວ່າຖ້າວ່າເຮັດຜິດໜ້ອຍໜຶ່ງນີ້ນະ ຜີກໍຈະເຂົ້າສິງເຈົ້າຂອງເຮືອນໂລດພີ່ນ້ອງເອີຍ. ຖ້າວ່າໝໍເຍົາເຮັດຖືກຕາມພິທີ ພິທີການເຍົາກໍຈະໃຊ້ເວລາສັ້ນໆ ແລະກໍແລ້ວໄວພີ່ນ້ອງ. ແຕ່ຖ້າຜິດພາດນີ້ນະ ພິທີການເຍົາກໍຈະແກ່ຍາວໄປເປັນມື້ສອງມື້ ຈົນກວ່າຜີຜູ້ທີ່ວ່າມາສິງຮ່າງຂອງເຈົ້າຂອງເຮືອນນັ້ນພໍໃຈນະພີ່ນ້ອງ. ໝໍເຍົາເຮັດຜິດຮີດ ຜີກໍຈະເຂົ້າສູນເຈົ້າຂອງເຮືອນໂລດພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ຜູ້ຍິງຄົນນີ້ກຳລັງຖືກສິ່ງທີ່ເຮົາແນມບໍ່ເຫັນມາຄອບງຳໃນຮ່າງກາຍ ເຮັດໃຫ້ຄວບຄຸມອາລົມບໍ່ຢູ່ ຫຼືຈະເອີ້ນອີກຢ່າງໜຶ່ງວ່າຜີເຂົ້ານະພີ່ນ້ອງ. ອັນນີ້ແມ່ນໝໍເຍົາເຮັດຜິດພິທີລະພີ່ນ້ອງ. ໝໍເຍົາເພິ່ນກໍກຳລັງຂໍໂທດສິ່ງທີ່ແນມບໍ່ເຫັນ ທີ່ວ່າສິງຢູ່ໃນຮ່າງກາຍຂອງຜູ້ຍິງຄົນນີ້ພີ່ນ້ອງ. ຖ້າວ່າເພິ່ນຂໍໂທດຖືກ ຜູ້ຍິງຄົນນີ້ກໍຈະເຊົາ ຈະບໍ່ອາລະວາດອີກພີ່ນ້ອງ. ອັນນີ້ກໍເປັນຄວາມເຊື່ອຂອງຊົນເຜົ່າເດີພີ່ນ້ອງເນາະ. ສຳລັບຄລິບນີ້ນະ ບ່າວສົມບູນກໍຈະຝາກໄວ້ເທົ່ານີ້ພີ່ນ້ອງ. ຖ້າວ່າຖ່າຍຈົນຈົບອີ່ຫຼີນີ້ພີ່ນ້ອງ ມັນຈະໃຊ້ເວລາຢູ່ 5-6 ຊົ່ວໂມງຈຶ່ງຈົບພິທີເຂົາເຈົ້ານະພີ່ນ້ອງເອີຍ. ແຕ່ວ່າບ່າວສົມບູນຍ້ອນຍັດເອົາ ຕັດຕອນເອົາເປັນຊ່ວງໃດຊ່ວງໜຶ່ງມາໃຫ້ພີ່ນ້ອງໄດ້ເບິ່ງນະ. ຖ້າທ່ານຜູ້ຊົມມັກຄລິບແບບນີ້ນະ ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ ຂໍຂອບໃຈ.